ເລື່ອງຕົ້ນກາລະພຶກ ເວລາເຮັດຫຍັງບຸນແລ້ວ ກຳມະການແມ່ນເປັນຜູ້ແບ່ງປັນໃຫ້ ອັນນີ້ບໍ່ຖືກຕ້ອງ ບໍ່ຄວນເຮັດເດັດຂາດເນາະ. ບໍ່ແມ່ນ ເຄນພະແລ້ວຕ້ອງໃຫ້ພະເພິ່ນ ຄັນຊິຊ່ວຍເພິ່ນກໍຊ່ວຍເກັບ ຊ່ວຍນັບໃຫ້ເພິ່ນ ແຕ່ບໍ່ແມ່ນແບ່ງອົງນັ້ນ ແບ່ງອົງນີ້ ອັນນີ້ເຂົ້າສົງ ອັນນີ້ເຂົ້າກອງທຶນບ້ານ. ເຮີ້ຍ ບາບກິນຫົວຕົກນະລົກ ຈະໄປເຮັດ. ເຄນເພິ່ນແລ້ວກໍໃຫ້ເພິ່ນນະ ເພິ່ນຊິແບ່ງໃຫ້ພະເນນ ເຮົາກໍເວົ້າໃຫ້ມັນເປັນສັດເປັນສ່ວນ ໃນວັດເພິ່ນຕົກລົງກັນເອງ. ສົມມຸດວ່າ ຄືວັດໂອມາ ອາດຕະມາຕັ້ງກົດແນວນີ້ ຕົ້ນກາລະພຶກແບ່ງໃຫ້ພະສົງຂຶ້ນບ້ານ 40% ແບ່ງເຂົ້າສົງ 60% ອັນນີ້ສົງຕົກລົງກັນເອງ. ອາດຕະມາເຫັນດີບໍ່? ຜູ້ໃດມີບັນຫາຄັດຄ້ານ ເວົ້າເບິ່ງ. ພະສົງທັງຫຼາຍກໍເຫັນດີ ສາທຸ ແຕ່ຂ້າຫັນມາກໍເປັນຮີດເປັນຄອງມາເລີຍ. ຊາວບ້ານບໍ່ກ່ຽວ ໄດ໋. ຢູ່ເມືອງນີ້ງ່າຍກວ່າບ້ານນອກ ເຂົາບໍ່ໄດ້ວົນໄດ້ວາຍນະ ເຂົາເຄນໃຫ້ຄູໝົດ ແລ້ວກໍເມືອວັດ. ບໍ່ແມ່ນຊິໃຫ້ນາຍບ້ານປົກຄອງແນວໂຮມມາແບ່ງຫັ້ນແບ່ງນີ້ ເຂົາບໍ່ໄດ້ມາວົນນຳ. ຢູ່ວັດໃຫຍ່ຄູ່ມື້ອາດຕະມາກໍສະບາຍ ຊິສ້າງຫຍັງກໍເລື່ອງຂອງເພິ່ນ ເຂົາບໍ່ໄດ້ວົນ. ໄດ້ເງິນມາ 10 ລ້ານ ເຂົາມາເຄນໃຫ້ກໍເມືອວັດແລ້ວ ເພິ່ນຢາກເຮັດຫຍັງກໍເຮັດໃນວັດເພິ່ນ.